ຈຸດພອຍຍອດນິຍົມຂອງຊາວນັກທ່ອງທ່ຽວທີ່ເດີນທາງມາໜອງຂຽວ ເມືອງງອຍ ແຂວງຫຼວງພະບາງ ກໍຄືຜາຊົມນາງ ສາມາດເຫັນວິວ 360 ອົງສາຂອງຕົວເມືອງງອຍ ແລະ ເຫັນສາຍນ້ຳອູ. ນີ້ຄືພາບບັນຍາກາດໃນຊ່ວງຕອນເຊົ້າ ທຸກທ່ານເນາະ ກໍຈະເຫັນບັນຍາກາດຂອງຕົວເມືອງ ແລະ ເຫັນສາຍພູອ້ອມຮອບແບບນີ້ເລີຍເນາະ. ເປັນໜຶ່ງພອຍ ເຮົາສາມາດຍ່າງຂຶ້ນມາໄດ້ ໃຊ້ເວລາປະມານ 40 ປາຍນາທີ ຫຼື 1 ຊົ່ວໂມງເນາະ ແລ້ວແຕ່ຜູ້ນີ້ ສຸຂະພາບ ຜູ້ນີ້ເພິ່ນໃຊ້ເວລາດົນໜ້ອຍໜຶ່ງໃນການເດີນທາງເນາະ. ນີ້ຄືພາບບັນຍາກາດໃນປີ 2025 ເນາະ ທີ່ນຳພາທຸກທ່ານມາທ່ຽວໜອງຂຽວ ເມືອງງອຍ ແຂວງຫຼວງພະບາງ. ບັນຍາກາດ ດຽວໃຫ້ທຸກທ່ານໄດ້ເຫັນວິວ 360 ອົງສາ. ຖ້າທ່ານໃດຢາກຈະເດີນທາງມາກໍສາມາດມາໄດ້ທຸກທ່ານເນາະ ກໍຊິເຫັນວິວປະມານນີ້ ແຕ່ວ່າ ເໝາະທີ່ສຸດໃນເລື່ອງຂອງການທ່ອງທ່ຽວຊົມວິວ ໜ້າຈະເປັນປາຍຝົນຕົ້ນໜາວ ທຸກທ່ານ ເຮົາກໍຈະເຫັນສາຍພູທີ່ຂຽວງາມ ແລ້ວກໍຈະເຫັນບັນຍາກາດຄ່ອນຂ້າງວ່າຈະສວຍງາມກວ່ານີ້. ອັນນີ້ທີ່ຂ້າພະເຈົ້າເດີນທາງມາຈະແມ່ນເປັນເດືອນມີນາເນາະ ເປັນເດືອນ 3 ນັ້ນເອງ. ບ້ານເຮົາກໍເອີ້ນວ່າເປັນລະດູແລ້ງເນາະ ຂອງທາງລາວເຮົານັ້ນເອງ ແຕ່ຖ້າໃຫ້ດີກໍຄືຈະແມ່ນເປັນລະດູຝົນ ທີ່ວ່າເປັນປະມານເດືອນຕຸລາ ເດືອນພະຈິກເນາະ ມັນກໍຈະສວຍງາມໄປອີກແບບໜຶ່ງ ມັນກໍຈະເຫັນພູເຂົາທີ່ຂຽວງາມນະ. ອັນນີ້ເຮົາກໍຈະເຫັນຂົວຂ້າມນ້ຳອູ. ອັນນັ້ນກໍຄືຈະແມ່ນເປັນເທດສະບານຂອງເມືອງງອຍນັ້ນເອງ. ໃຫ້ຊຸມໃຫ້ທ່ານໄດ້ເຫັນເນາະ ກໍຄືຈະເປັນປະມານນີ້. ຖ້າເບິ່ງຈາກພາບມຸມສູງ ເຮົາກໍຈະເຫັນວ່າວິຖີຊີວິດຂອງຊຸມຊົນ ວິຖີຊີວິດຂອງຊາວເມືອງເນາະ. ການທີ່ເຮົາຈະເດີນທາງໄປອີກໜຶ່ງໂລເຄຊັນ ກໍຄືເປັນບ້ານເມືອງງອຍເກົ່າ ກໍຕ້ອງໄດ້ຂຶ້ນເຮືອເນາະ. ອັນນັ້ນກໍຄືຈະແມ່ນເປັນທ່າເຮືອນີ້ເອງ ທ່າເຮືອທີ່ຈະເດີນທາງໄປເນາະ. ກໍຈະເຫັນວ່ານີ້ ເພິ່ນກຳລັງຈະເດີນທາງໄປບ້ານເມືອງງອຍເກົ່າ ເປັນອີກໜຶ່ງໂລເຄຊັນຂອງຈຸດໝາຍປາຍທາງຂອງນັກທ່ອງທ່ຽວຊາວຕ່າງຊາດເນາະ ທີ່ມັກໃນເລື່ອງຂອງແອັດເວັນເຈີ. ຖ້າເຮົາແນມເບິ່ງລຽບສາຍແຖວບໍລິເວນນີ້ເນາະ ກໍຈະແນມໄປເຫັນບັງກະໂລເນາະ ເຫັນເປັນເຮືອແພຢູ່ບໍລິເວນລຸ່ມນີ້. ອັນນີ້ເປັນຈຸດໂລເຄຊັນຂອງນັກທ່ອງທ່ຽວເດີທ່ານ. ອັນນີ້ຈະແມ່ນເປັນວິວເນາະ ທາງດ້ານເທິງຂອງຜາຊົມນາງ. ບັນຍາກາດກໍຄືຈະເປັນປະມານນີ້ ອາກາດເຢັນສະບາຍເນາະທຸກທ່ານ. ແລ້ວເສັ້ນທາງຂຶ້ນມາກໍບໍ່ໄດ້ໄກເນາະ ແຕ່ມັນຈະຄ່ອນຂ້າງວ່າຈະຊັນແດ່ເລັກນ້ອຍທຸກທ່ານ. ສວຍງາມນີ້ ມັນຈະແຫ້ງໆນະ ເປັນແຫ້ງໆ ເປັນອັນນັ້ນໄປ ແຕ່ວ່າໃນລະດູຝົນມັນກໍຈະງາມ ມັນຈະຂຽວເບິດເນາະແຖວນີ້. ວິວ ໄດ້ມາຮອດແລ້ວເນາະ. ກະຖ້າອອກຈາກຕົວເມືອງຂອງຫຼວງພະບາງມານີ້ ກະໃຊ້ເວລາຢູ່ປະມານ 3 ຊົ່ວໂມງເນາະ ດ້ວຍໄລຍະທາງທີ່ວ່າໄກ ຕ້ອງໄດ້ຜ່ານເມືອງນ້ຳບາກກ່ອນເນາະ ຈຶ່ງຮອດເມືອງງອຍນັ້ນເອງ. ສະບາຍດີບັນຍາກາດຕອນເຊົ້າທຸກຄົນ. ມື້ທີສອງຂອງການເດີນທາງມາທີ່ໜອງຂຽວ ເມືອງງອຍ ແຂວງຫຼວງພະບາງ ເປັນອີກໜຶ່ງໂລເຄຊັນເນາະ ຂອງການທ່ອງທ່ຽວໃນແຂວງຫຼວງພະບາງ ແລ້ວກໍເປັນການທ່ອງທ່ຽວໃນເຊີງປະຈົນໄພ ຫຼື ແອັດເວັນເຈີນັ້ນເອງເນາະ. ໃນຕອນເຊົ້າມື້ນີ້ຈະພາທຸກທ່ານເນາະ ໄປທ່ຽວອີກໜຶ່ງຈຸດຂອງການຊົມວິວທີ່ສວຍງາມທີ່ສຸດໃນໜອງຂຽວ ກໍຄືຈຸດ ນູ້ນເນາະທຸກທ່ານ. ດຽວ ອັນນີ້ກໍຄືບັນຍາກາດໃນຊ່ວງຕອນເຊົ້າ ດຽວຈະພາທຸກທ່ານໄປນຳກັນເນາະ ວ່າບັນຍາກາດຈະເປັນແນວໃດ. ບັນຍາກາດຕອນເຊົ້າຄ່ອນຂ້າງວ່າຈະສະຫງົບ ແລະ ອາກາດຄ່ອນຂ້າງວ່າຈະເຢັນເດີທຸກທ່ານເນາະ. ແລະ ນີ້ກໍຄືບ້ານເຮືອນຂອງປະຊາຊົນໃນຊ່ວງຕອນເຊົ້າ ແລະ ກິ່ນອາຍໃນຕອນເຊົ້ານັ້ນເອງ. ໄປແລ້ວວ່າພວກນັ້ນລະ ຈັກຊິຮອດບໍ່ ຕົວນັ້ນແຫຼະ. ແຕ່ອັນນີ້ຄືເຮົາມານຳກັນຢູ່ເຈັດຄົນ ແຕ່ວ່າຈະໄປຢູ່ສາມຄົນເນາະ. ໄປທຸກທ່ານ ນີ້ ອັນນີ້ຈະເປັນເຮືອນພັກທີ່ພວກເຮົາພາກັນພັກຢູ່ ໃນຄືນໜຶ່ງລາຄາ 300,000 ກີບເນາະທຸກທ່ານ. ອາກາດເຢັນໆ ຕອນນີ້ອຸນຫະພູມຢູ່ທີ່ 20 ອົງສາໃນຊ່ວງຕອນເຊົ້າ. ມື້ເຊົ້ານີ້ຕອນເຊົ້າໆຈະມີໝອກເນາະທຸກທ່ານ ແຕ່ວ່າຕອນນີ້ໝອກຫາຍໄປແລ້ວໜ້ອຍໜຶ່ງ. ສຳລັບເມືອງງອຍນີ້ກໍເປັນຈຸດໝາຍປາຍທາງສຳລັບຂອງນັກທ່ອງທ່ຽວໃນຊາວຕ່າງຊາດເນາະ ໃນການທ່ອງທ່ຽວໃນຮູບແບບແອັດເວັນເຈີ ແລ້ວກໍເປັນການທ່ອງທ່ຽວໃນເຊີງທຳມະຊາດ ແລ້ວກໍເປັນແບບແອັດເວັນເຈີ ໂດຍສະເພາະແມ່ນການທີ່ເດີນທາງທ່ຽວໃນປ່າ ແລ້ວກໍຊົມວິຖີຊີວິດ ແລ້ວກໍຢູ່ກັບທຳມະຊາດຫຼາຍກວ່າເນາະ. ນີ້ຄືຈຸດທີ່ເຮົາຈະຂຶ້ນ. ໄຂແລ້ວ ປະຕູໄຂແລ້ວເນາະ. ໂອ້ຍ. ຄືຈຸດທີ່ເຮົາຈະຂຶ້ນໄປ ເພື່ອຈະຂາຍປີ້ຢູ່ໃນຈຸດນີ້ ຂຶ້ນຊົມວິວ. ອັນນີ້ຄືຮູບພາບ ເວລາເຮົາຂຶ້ນໄປ ເຮົາຈະເຫັນວິວປະມານນີ້ ແຕ່ວ່າເຮົາຊິຂຶ້ນໄປທັນ ຮອດບໍ່ຕົວນັ້ນ ຕອນ morning time ບໍ່ເນາະ morning time ເຂົາເຈົ້າໄປ ເຂົາເຈົ້າຈະເປັນປະມານນີ້. ຕື່ນໄວໂພດ ສຸດແລ້ວ 4 ໂມງຂຶ້ນໄປ. ບັນຍາກາດ ກິ່ນອາຍ ໂຄດແບບສະຫງົບເນາະທຸກທ່ານ ແລ້ວກໍເປັນແບບວ່າເມືອງທ່ອງທ່ຽວເນາະ ສຳລັບຂອງນັກທ່ອງທ່ຽວຊາວຕ່າງຊາດຫຼາຍກວ່າເນາະ ເພາະວ່າເຂົາເຈົ້າຈະມັກໃນເຊີງແບບ ແອັດເວັນເຈີ ຫຍັງປະມານນີ້. ປີເທົ່າເດີ ໂອ້ຍ ເອົາໄປເລີຍ ນ້ຳທຳມະດາຫັ້ນກັນແລ້ວ ເອົາເພື່ອໃຫ້ມັນໜັກຕົວເອງນີ້ນະ ຖ້າຫຼິ້ນ ຖ້າຫຼິ້ນ ນີ້ເດີ ແລ້ວຢາກຈ່າຍໃຫ້ເນາະ ເອົາກະແຈ ເບິ່ງກະແຈ ນີ້ເດີ ເຂົາຝາກໃສ່ອີກເດີ ສາມຄົນຫວາ? ໂດຍ ສາມຄົນ ໃສ່ໃຫ້ ເອົາກະແຈໃຫ້ພີ່ ຈະຮອດບໍ່ເທົ່ານັ້ນແຫຼະ. ບໍ່ຄິດວ່າຈະມາຂຶ້ນພູ ມາໄດ້ມາແລ້ວກໍຕ້ອງໄດ້ຂຶ້ນ ເອົາ ອອກກຳລັງກາຍເນາະ. ຕອນນັ້ນຄືໄດ້ 3 ປີບາດດຽວ. 12 ຄົນ 12 ຄົນ 12 ປີ. ເອົາໄວ້ໄດ້ກໍໄດ້ ຊິເອົາຄົນລະອັນກໍໄດ້ ຫຼືວ່າຊິລວມກັນກໍໄດ້. ບໍ່ ຕະກີ້ນີ້ຄືເຈົ້າເອົາໃຫ້ ແຕ່ບໍ່ມີ ນີ້ແຫຼະ ໄມ້ນີ້ ເຫຼັກນີ້ແຫຼະ. ນີ້ 20 ອັນນີ້ເທົ່າໃດ? ອັນນັ້ນ 20 15 ເປັນ 35. ຝາກເດີ ຂຶ້ນມັນຊິຮອດເທົ່າໃດເນາະ. ມາລອງເບິ່ງເນາະ ເພິ່ນບອກວ່າແປັບດຽວຮອດ ແຕ່ວ່າຄືຂ້ອຍນີ້ຊິແປັບດຽວຄືເພິ່ນບໍ່ເນາະ. ຂຶ້ນມາກໍປ້າຍເຮໂລ ຄຳເຕືອນທຳອິດຫ້າມສູບຢາເນາະ ເພື່ອເປັນຫຍັງ ໜຶ່ງ ເຮົາຢ້ານຂີ້ກອກຢາເນາະ ຂີ້ໄຟຈັ່ງຊີ້ ມັນຈະຕົກ ອາດຈະເກີດໄຟໄໝ້ລາມປ່າເນາະ. ແຕ່ ອໍ ຕ້ອນຮັບຢ່າງດີເລີຍເນາະ ທາງຂຶ້ນຊັນກິ່ງດິ່ງເລີຍບາດນີ້ ບໍ່ໄດ້ຍ່າງປ່າແບບນີ້ດົນແລ້ວເນາະ ບໍ່ໄດ້ຂຶ້ນພູແບບນີ້ດົນແລ້ວເນາະ ຕັ້ງແຕ່ປີກາຍນີ້ຕອນທີ່ໄປວັງວຽງ ແລ້ວກະເທື່ອນີ້ເປັນເທື່ອທຳອິດຂອງປີ 2025 ເລີຍ ທີ່ຈະມາຍ່າງຂຶ້ນແບບນີ້. ໂອ້ ທ່າແບບນີ້ເລີຍ. ດີແຕ່ວ່າມີຮາວໃຫ້ຈັບ ເຮົາແນມລົງໄປກໍເຫັນເປັນບ້ານປະຊາຊົນທາງດ້ານລຸ່ມຢູ່. ໂອ້ ຍົງເອີຍ ມາເອີຍ ໂອ ຈະຫານປະຣອຍ. ອັນນີ້ເມື່ອຍແລ້ວລຸງ 24 ປີ. ປາ ເສັ້ນທາງຂຶ້ນ ຕອນຝົນນີ້ໜ້າຈະມື່ນເດ້ນີ້ ໃນຊ່ວງຝົນນີ້ ນີ້ລະ ມັນຈຶ່ງເປັນໂລເຄຊັນທີ່ມັກຂອງນັກທ່ອງທ່ຽວ. ອັນນີ້ໄມ້ຫຍັງ? ໄມ້ຄ້ຳຫວາ? ໄມ້ຄ້ຳ. ເອີ ດີອະ ຢືມໃສ່ຂອງເຈົ້າໄປກ່ອນ. ໂອ້ ຂອງເພິ່ນຖິ້ມໄວ້ນີ້ ເພິ່ນໃສ່ກ່ອນ. ອຶບ ອໍ ແຮງຂໍ້ເຂົ່າບໍ່ຄ່ອຍດີປານໃດ ແຮງມາຍ່າງ ອາຍຸຫາກະສ່ຳນີ້ ມີອາການປວດຂໍ້ເຂົ່າແລ້ວ. ໂອ້ ວິວທາງນີ້ກໍງາມເດ້ ນີ້ ເຮົາແນມໄປເຫັນນ້ຳອູເນາະ ເອົາມາຊະ. ລະຫວ່າງທາງທີ່ເຮົາຈະຂຶ້ນໄປຮອດຈຸດໝາຍປາຍທາງນະ ມັນກໍຈະມີຈຸດທີ່ເພິ່ນເອົາໄວ້ໃຫ້ເຮົາຊົມວິວ ຊົມບັນຍາກາດຂອງຕົວເມືອງງອຍ. ນີ້ດູນະ ເຮົາຈະແນມເຫັນຂົວຍອດຮິດ ຂົວທີ່ຫຼາຍໆທ່ານມັກມາແລ້ວຈະມາຖ່າຍພາບ. ເຮົາກໍແນມໄປເຫັນຕົວເມືອງຂ້າງໜ້ານັ້ນ ຈະເຫັນສາຍພູເນາະ ເປັນເມືອງທີ່ສວຍງາມເດ້ທຸກທ່ານເນາະ ອ້ອມຮອບຢູ່ຕົວເມືອງ. ໂອ້ ຂໍພັກຜ່ອນກ່ອນ. ງາມໆ ຂ້າພະເຈົ້າວ່າ. ນີ້ ເປັນຈັ່ງໃດ? ບໍ່ໄດ້ເມື່ອຍນະ ແຕ່ວ່າຊິພັກກ່ອນ. ນີ້ ໂອ້ ແຕ່ລະຈຸດທີ່ເຮົາຍ່າງຂຶ້ນມາ ມັນຈະມີຈຸດພັກຜ່ອນຂອງລະຫວ່າງການເດີນທາງ. ຊີວິດມັນຢູ່ຍາກ ປ່ອຍໃຫ້ທຳມະຊາດບຳບັດ. ໂອ້ ຄຳຄົມແຕ່ລະອັນ. ຈຸດນີ້ຄືເປັນອີກພອຍພັກຜ່ອນອີກຈຸດໜຶ່ງທຸກທ່ານ. ນີ້ ອາດຈະມີບ່ອນນັ່ງພັກເມື່ອຍ ມີຊິງຊ້າ. ນີ້ ກໍດີໄດ໋ເນາະ. ດຽວເພິ່ນຫາມາດັງໄຟ. ຮອດເຄິ່ງທາງແລ້ວເດີ. ໂອ້ ເຄິ່ງທາງຕະຫຼອດ ບອກວ່າຄິດຮອດ. ຮອດເຄິ່ງທາງແລ້ວເດ້ ນີ້ນະ ໄປຕໍ່ ເຊບເວລາເນາະທຸກທ່ານ. ກໍໜ້າຈະແມ່ນເດ້ເນາະ ເພາະວ່າຂຶ້ນມານີ້ເປັນ ເມື່ອກີ້ນີ້ລຽບໆຂຶ້ນມາ ແລ້ວບັດນີ້ກໍຂຶ້ນເປັນສັນໄປຕໍ່. ກໍບໍ່ເຖິງຂັ້ນວ່າເມື່ອຍຫຼາຍເນາະ ແຕ່ວ່າມັນກໍພໍດີຍ່າງອອກກຳລັງກາຍ ສຳລັບໃຜທີ່ມັກໃນເລື່ອງຂອງສາຍແອດເວັນເຈີເນາະ ເພາະວ່າຢູ່ນີ້ການທ່ອງທ່ຽວ ບໍ່ວ່າຈະທ່ຽວຊົມວິວ ທ່ຽວຖ້ຳ ທ່ຽວທຳມະຊາດເນາະ ທ່ຽວຊຸມຊົນ ຈະເປັນສາຍແອດເວັນເຈີ ແລ້ວກໍຢູ່ຕາມລຽບສາຍນ້ຳເນາະ ຂອງການເດີນທາງ ເຊັ່ນຕົວຢ່າງທີ່ເຮົາເດີນທາງໄປບ້ານເມືອງງອຍເກົ່າຈັ່ງຊີ້ເນາະ ກໍແມ່ນໃຊ້ເສັ້ນທາງທາງນ້ຳເນາະ ໃນການເດີນທາງໄປນັ້ນເອງ. ໄປ ທຸກທ່ານເດີນທາງຕໍ່ ເຮົາກໍໄປຕາມເສັ້ນທາງທີ່ເພິ່ນມາກເອົາໄວ້ນີ້. ທຳມະຊາດຍັງສົມບູນຢູ່ ຍັງໄດ້ຍິນສຽງນົກ ສຽງສັດຕ່າງໆ. ເອົາ ທາງແຍກລະບາດນີ້. ໄປ ຊັນຂຶ້ນລະ ຊັນໄປໜ້າ ຫອບ. ອໍ ເພິ່ນຕັດຈາກຫັ້ນຂຶ້ນມານີ້. ດີນະທີ່ເພິ່ນເຮັດເປັນທາງແບບນີ້ໃຫ້ເຮົາ ມັນກະສະບາຍ ຍ່າງງ່າຍ ແລ້ວກະຫຼຸດການໃຊ້ພະລັງງານໄປຊີ້ເນາະ. ບໍ່ ຊິໄປທັນຕາເວັນຂຶ້ນ. ຖ້າວ່າເຮົາມາທ່ຽວໃນຊ່ວງຝົນ ຄ່ອນຂ້າງວ່າຈະວິວໂອເຄເນາະທຸກທ່ານ ມັນຈະສີຂຽວ. ແຕ່ວ່າຂ້າພະເຈົ້າມາໃນເດືອນ 3 ໄຫວບໍ່? Are you okay? ອີກ 100 ແມັດຮອດຈຸດຊົມວິວ view point. ໂອ້ ຊັນຂຶ້ນເນາະ ຊັນຂຶ້ນ ຊັນຂຶ້ນ. ຖ້າທຽບໃສ່ກັບທີ່ເຄີຍໄປມາເນາະ ເຊັ່ນຢູ່ວັງວຽງບໍ່ຈັ່ງຊີ້ນະ ກະລະດັບຄວາມຊັນກະຊັນເນາະ ແຕ່ມັນຈະບໍ່ໄດ້ຍ່າງເວີ້ງຄືກັນກັບຜາເງິນໃຫຍ່ຂອງວັງວຽງເນາະ. ຜາເງິນໃຫຍ່ໃນວັງວຽງນະ ມັນຈະເວີ້ງເນາະທຸກທ່ານ. ເຮົາຄ່ອນຂ້າງວ່າຈະໃຫ້ເຮົາຍ່າງໂຄ້ງ ໂຄ້ງ ໂຄ້ງຂຶ້ນໄປ ມັນຜ່ານພູສອງລູກເນາະ. ແຕ່ອັນນີ້ມັນຈະເປັນການລັກສະນະທີ່ວ່າເຮົາຍ່າງຂຶ້ນໄປ ມັນຈະຊັນ ຊັນ ຊັນເນາະ ຄ່ອນຂ້າງວ່າຈະຮອດໄວແດ່. ໄປ ໄປໃຫ້ທັນຕອນຕາເວັນຂຶ້ນ. ນີ້ມັນຈະເປັນປະມານນີ້ທຸກທ່ານ ຈະຊັນຂຶ້ນໄປ ຊັນຂຶ້ນໄປ. ແຖວນີ້ກໍຈະເປັນປ່າໄຜ່ ແນມລົງໄປກໍຍັງເຫັນຕົວເມືອງຂອງເມືອງງອຍຢູ່. ໃກ້ຊິຮອດແລ້ວ ຈຸດຊົມວິວ. ໜ້າຈະບໍ່ທັນໄດ້ມີນັກທ່ອງທ່ຽວຂຶ້ນມາບໍ່ ຄືມິດໆເນາະ ຕອນເຊົ້າຂອງມື້ນີ້. ເຢ້ ຮອດແລ້ວ ພອຍທີໜຶ່ງ. ວ້າວ ໂອ້ ແສງກຳລັງຂຶ້ນພໍດີ ແສງກຳລັງຂຶ້ນພໍດີ. ນີ້ ແບບນີ້ເລີຍ. ນີ້ ໃນທີ່ສຸດກໍມາຮອດຈຸດໝາຍປາຍທາງແລ້ວທຸກທ່ານ. ນີ້ ເມືອງງອຍ ບ່ອນນີ້ເລີຍເນາະ ທີ່ເຫັນຢູ່ໃນໂຊຊຽວ ທີ່ເຫັນນັກທ່ອງທ່ຽວທີ່ເພິ່ນພາກັນມາຖ່າຍ ແລ້ວກໍເອົາລົງ. ມຸມນີ້ເລີຍ.